ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ຍິນດີຕ້ອນຮັບເຂົ້າສູ່ຊ່ອງສອນເຜົ່າກະຕ່າງເດີພີ່ນ້ອງ. ມື້ນີ້ກະຊິລົງໄປໃສ່ມອງພີ່ນ້ອງ ໃສ່ມອງໃນໜອງດອກ ໜອງລວມເນາະ ແລ້ວກໍຈະໄປໃສ່ກັບດັກກຸ້ງພ້ອມ. ແຕ່ວ່າສຽງຟ້າດັງກໍດັງຄຶ້ມໆຢູ່ພີ່ນ້ອງ ບໍ່ຮູ້ວ່າຝົນຊິຕົກຫຼືບໍ່ຕົກເນາະ. ບາງທີອາດຈະຝົນຕົກ. ໂອ້ ໃສ່ມອງປາພໍດີເບິດເລີຍມອງ. ຕອນນີ້ຕາເວັນກຳລັງຊິຕົກດິນເນາະ. ສະບາຍດີ ສະບາຍດີ. ຄົນດຽວຄືເກົ່າພີ່ນ້ອງ. ຊິລອດຢູ່ບໍ່ ໄປໃສ່ມອງປາວ່າຝົນຕົກ ຝົນແຮງແລ້ວເນາະ. ໂອ້ ຟ້າເຫຼື້ອມພ້ອມ. ໄວລຸ້ນກໍຈະເຕະກະຕໍ້ພີ່ນ້ອງເອີຍ. ເຮີ້ຍ ຖ່າຍໄປໄດ້ເນາະ ຖ່າຍໄປໄດ້. ເຂົ້າກອງໝົດແລ້ວ ເຂົ້າກອງໝົດແລ້ວ. ວ່າຊິໄປແຕ່ເວັນ ເບິດຄ່ຳແລ້ວພີ່ນ້ອງເອີຍ. ໂອ້ ເພື່ອໃສ່ມອງແລ້ວນີ້ກະ ມັນຊິບໍ່ມືດກ່ອນບໍ່? ຍ່າງຄົນດຽວເຊີ ໂຄມກໍບໍ່ໄດ້ຖືນຳຊ້ຳພີ່ນ້ອງເອີຍ. ຍ່າງຟ້າວກ່ອນ ຢ້ານມັນຄ່ຳມັນມືດກ່ອນ. ມາຮອດບ່ອນໃສ່ແລ້ວພີ່ນ້ອງເອີຍ. ອັນນີ້ເປັນໜອງລວມບ້ານເນາະ ຖືວ່າໃຜດຸກໍມາຫາກິນໄດ້ນະພີ່ນ້ອງ ແຕ່ວ່ານ້ຳມັນບໍ່ຫຼາຍປານໃດນະນີ້ນະ ກໍເລີ່ມບົກລະ. ເພາະວ່າຊິໃສ່ມອງເລາະແຄມຕາຝັ່ງນີ້ລອງເບິ່ງເນາະ. ເປັນນາຂອງເຂົາ ເປັນດິນສ່ວນຕົວຫັ້ນແຫຼະ ແຕ່ວ່າແຕ່ກີ້ເຂົາຍັງບໍ່ໄດ້ເຮັດນາຢູ່ນີ້ແຫຼະ ກໍເລີຍມາ ມີໂຄງການເຂົາເຈົ້າມາແລ້ວ ເຮັດເປັນໜອງ ຈົກເປັນໜອງລວມບ້ານເນາະ. ອນນີ້ກໍກາງມອງໄວ້ເປັນທີ່ຮຽບຮ້ອຍເນາະ ມີແຕ່ລໍຕິດຕາມເບິ່ງນຳກັນມື້ອື່ນເຊົ້າພີ່ນ້ອງ ວ່າຊິໂຊກຊິໝານສ່ຳໃດເນາະ. ມອງມີສອງຜືນເນາະ ແລ້ວກະກັບດັກກຸ້ງອີກໜຶ່ງອັນເນາະ. ຕອນນີ້ກໍຕາເວັນຕົກດິນແລ້ວເນາະ ກຳລັງມືດແລ້ວ. ຟ້າວກັບກ່ອນພີ່ນ້ອງເອີຍ ຢ້ານບໍ່ເຫັນຮຸ່ງເນາະ. ລໍຕິດຕາມເບິ່ງນຳກັນຕອນເຊົ້າ. ບັນຍາກາດຍາມເຊົ້າໆ ພີ່ນ້ອງ ຝົນຕົກຈົນໄດ້ເນາະ ມື້ຄືນນີ້ເນາະ. ໂອ້ຍ ເບິ່ງນ້ຳຂຶ້ນເດ້ ບັກຫຼາຍໆ ນີ້ເນາະ. ບໍ່ຮູ້ເລີຍຊະຕາກຳມອງຂ້ອຍເປັນແນວໃດເນາະ. ມື້ວານນີ້ນ້ຳມັນບໍ່ໄດ້ຫຼາຍສ່ຳນີ້ ມື້ວານນີ້ນະ. ອັນນີ້ສະໜາມຂຶ້ນນີ້ ຝົນຕົກແຮງມື້ຄືນນີ້ເນາະ ພາຍຸເຂົ້າ ທັງລົມທັງຝົນ. ຂຽວອຶມທຸ່ມເນາະ ເຂົ້າກໍໄດ້. ບໍ່ໝານປານໃດ ໄດ້ປາດຸກສອງໂຕພີ່ນ້ອງ ປາດຸກນ້ອຍ. ໄດ້ແຕ່ງູກັບກະປູພີ່ນ້ອງເອີຍ. ໄດ້ງູໂຕໜຶ່ງ ແລ້ວກະປູສອງໂຕ. ເອີຍ ໄດ້ງູອີ່ຫຍັງລະກໍເອີ້ນນີ້ ຖືກມອງເສີຍ. ຢາມກັບດັກກຸ້ງກ່ອນບາດນີ້.ລູກປາດຸກນ້ອຍພີ່ນ້ອງ. ປ່ອຍມັນກ່ອນ. ໂຕນີ້ໃຫຍ່ເຕີບນີ້ເນາະ ປາດຸກນາ. ຫຼືອີ່ຫຍັງລະ ກະປູສີ່ໂຕ ຖືກມອງເສີຍ ກະປູກໍໄດ້ ກັບດັກກຸ້ງກໍບໍ່ໄດ້ພີ່ນ້ອງ ໄດ້ຢູ່ບໍ່ຫຼາຍນີ້ນະ. ກຸ້ງຝອຍເນາະ ໄດ້ໜ້ອຍດຽວໜຶ່ງ ແຕ່ກໍບໍ່ໄດ້ຈ້ຳແຈ່ວດອກ ສ່ຳນີ້ກໍໄດ້ເນາະ. ບໍ່ໝານ ບໍ່ໝານພີ່ນ້ອງເອີຍ. ຜູ້ໃດທີ່ເຂົ້າມາຮັບຊົມເນາະ ແຕ່ຕົ້ນຈົນຈົບກໍຂອບໃຈຫຼາຍໆເດີເນາະ. ກໍຢ່າລືມກົດໄລ້ກົດແຊເນາະ ກົດຄອມເມັນ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປນີ້ເດີພີ່ນ້ອງເນາະ. ສຳລັບຄລິບນີ້ກໍຈະໄດ້ຈົບໄວ້ພຽງເທົ່ານີ້ເນາະພີ່ນ້ອງ. ພໍ້ກັນກັບຄລິບໃໝ່ເດີ ບາຍບາຍເນາະ.